ມື້ນີ້ເຮົາຊິມາສອນວິທີເຮັດຮູບພາບທີ່ເປັນກະແສນະຕອນນີ້. ສຳລັບໄອໂຟນຂອງເຮົາເຮັດດ້ວຍຕົວເອງ, ເຮົາເຂົ້າໄປທີ່ຊາຟາຣີ, ຫຼັງຈາກນັ້ນກໍເຂົ້າໄປທີ່ກູເກີນ ແລ້ວກໍພິມຄຳວ່າ ເຈມິນິ ຫຼືວ່າເຈມິນາຍສ້າງຮູບ ແລ້ວກໍກົດເຂົ້າໄປ. ເຮົາຈະເຫັນກູເກີນເຈມິນາຍ ເຮົາກົດເຂົ້າໄປຈະເຫັນເປັນແບບນີ້ ແລ້ວກໍກົດເຄື່ອງໝາຍບວກຢູ່ທາງຊ້າຍມື ມັນຈະຂຶ້ນຄຳມາວ່າ ອັບໂຫຼດໄຟລ໌ ແລ້ວກໍມັນຈະເລືອກເອົາຄັງຮູບພາບ. ຫຼັງຈາກນັ້ນເຮົາກໍເລືອກຮູບທີ່ເຮົາຕ້ອງການທີ່ຈະເຮັດຮູບນັ້ນ. ຕອນນີ້ເຮົາເລືອກແບບນີ້ ໄດ້ຮູບມາແລ້ວ ເຮົາກໍເອົາມາລົງຕົວນີ້ ແລ້ວກໍກັອບປີ້ຂໍ້ຄວາມຕົວນີ້ລົງໃສ່ ແລ້ວກໍກົດສົ່ງ. ສຳລັບຂໍ້ຄວາມທີ່ຂ້ອຍກົດນີ້ແມ່ນຂ້ອຍແຄປເອົາຈາກນີ້ ແລ້ວກໍໄປກັອບປີ້ເອົາ ແລ້ວມາແຄປລົງນີ້. ສຳລັບພວກເຈົ້າຕ້ອງຫາຂໍ້ຄວາມຕົວນີ້ມາໃສ່. ຫຼັງຈາກນັ້ນມັນໄດ້ແລ້ວ ມັນກໍຈະຂຶ້ນມາເປັນແບບນີ້ໃຫ້ເຮົາ ເປັນອັນເສັດ. ໃຜທີ່ເຮັດບໍ່ເປັນ ຫຼືວ່າຍັງບໍ່ທັນຮູ້ ລອງເອົາຄລິບນີ້ແລ້ວໄປເຮັດນຳເບິ່ງເດີ້ ເພື່ອໄດ້ແບບຂ້ອຍ.